ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີທຸກຄົນເນາະ. ໂອ້ ເປີດພາບບັນຍາກາດມາແຕ່ພີ້ແຫຼະພີ່ນ້ອງ ຢູ່ສວນກາເຟເນາະ. ມື້ນີ້ທຸກຄົນ ບ່າວເລ່ມາຮັບຈ້າງເກັບກາເຟພີ່ນ້ອງ. ກາເຟ ໂອ້ ກາເຟຢູ່ລາວຊ່ວງນີ້ແພງເດີພີ່ນ້ອງ ກິໂລໜຶ່ງລະ ຄືທາງເມືອງປາກຊ່ອງກະ 25,000 ພີ່ນ້ອງ 25,000 ກີບ. ທາງບ້ານບ່າວເລ່ຕອນນີ້ກະພຸ່ງຂຶ້ນສູ່ 21,000 ເນາະ ຖືວ່າຂຶ້ນສູງພີ່ນ້ອງ. ແລ້ວສາເຫດເປັນຈັ່ງໃດ ແບບວ່າມີລາຄາຈັ່ງສູງເນາະ ກວ່າແຕ່ລະປີ. ດຽວທ້າຍວິດີໂອຊິມາສະເຫຼີຍພີ່ນ້ອງ. ຕອນນີ້ຊິເກັບກາເຟເນາະ ມາເກັບກັບນ້ອງອອນ. ເຂົາຈ້າງກັນເກັບກິໂລລະ 5,000 ກີບພີ່ນ້ອງ. ນີ້ ກິໂລລະ 5,000 ກີບ ເກືອບໄດ້ 10 ບາດເນາະ. ຖ້າ 10 ບາດກໍໜ້າຈະແມ່ນ 6,000 ກວ່າ 6,000 ກີບເນາະ. ອັນນີ້ 5,000 ກໍປະມານ 8 ບາດພີ່ນ້ອງເນາະ. ເພື່ອມາຮັບຈ້າງເກັບກາເຟ ພໍໄດ້ເງິນເຕີມນ້ຳມັນລົດໄປ ອອກໄປຊົນນະບົດພີ່ນ້ອງ. ຝາກຕິດຕາມບ່າວເລ່ເດີ. ຂອບຄຸນ ຂອບຄຸນ FC ຫຼາຍທີ່ເຂົ້າມາຕິດຕາມຮັບຊົມເນາະ. ໄປ ເຮົາຊິເກັບກາເຟພີ່ນ້ອງ. ດຽວຈັກໜ່ອຍບໍ່ໄດ້ເນາະ ຈັກບໍ່ຮູ້ວ່າຊິໄດ້ຈັກກິໂລ. ດຽວໄປລຸ້ນຕອນຊິເລີກເມືອຄ່ຳໆພຸ້ນແຫຼະພີ່ນ້ອງເນາະ. ໄປ. ມັນສູງພີ່ນ້ອງເນາະ ກາເຟແບບວ່າມັນສູງ ໜ້າຊິຫຼາຍປີແລ້ວ. ສາເຫດທີ່ວ່າມັນສູງນີ້ ເຈົ້າຂອງເຂົາຈະແບບບໍ່ໄດ້ຕອນ ບໍ່ໄດ້ຕັດຕອນຍອດມັນເນາະ. ຕອນປູກອາຍຸປະມານ 2 ປີ ເຮົາຕ້ອງໄດ້ຕອນແລ້ວມັນຈະບໍ່ສູງເນາະພີ່ນ້ອງ. ອັນນີ້ເບິ່ງພຸ້ນ ຈຳເປັນຕ້ອງໄດ້ໃຊ້ໄມ້ຂໍເກາະແບບນີ້ພີ່ນ້ອງ ເພື່ອໃຫ້ມັນຕ່ຳລົງເນາະ. ເກັບກະສ່ວນມາກເຂົາຈະເອົາແຕ່ໝາກແດງພີ່ນ້ອງ ເພື່ອບໍລິສັດເຂົາຈະໄປອິ້ວເນາະ. ໝາກແດງກະຖືວ່າແພງເນາະປີນີ້ພີ່ນ້ອງ. ທາງເມືອງປາກຊ່ອງກະ ຕອນນີ້ກະຢູ່ທີ່ 25,000 ກີບພີ່ນ້ອງ 25,000 ກີບ. ທາງບ້ານບ່າວເລ່ຕອນນີ້ກະ 21,000 ເນາະທຸກຄົນ 21,000 ກີບ. ກະບໍ່ຮູ້ວ່າຖືກເປັນເງິນໄທຈັກ 10 ບາດເນາະ. ກະຖືວ່າແພງ ແພງແຮງພີ່ນ້ອງທຸກຄົນ. ປີນີ້ຖືວ່າແພງແຮງເນາະ ລາຄາກາເຟຢູ່ລາວ. ບໍ່ຮູ້ວ່າທາງຝັ່ງໄທກິໂລລະຈັກບາດເດີ. ມື້ນີ້ກະມາເກັບກາເຟຮັບຈ້າງກິໂລລະ 5,000 ກີບ ເກືອບຮອດ 10 ບາດ. ບໍ່ຮູ້ວ່າຊິໄດ້ຈັກໂລທຸກຄົນ ມື້ນີ້ຊິໄດ້ຈັກບາດ. ບໍ່ທັນເຕັມຄູ່ຊ້ຳ ເຕັມຄູ່ນີ້ກໍໜ້າຊິປະມານ 8 ໂລ. ດຽວຊິຖ່າຍຈຸດເປັນຕອນໃຫ້ເບິ່ງເດີພີ່ໆນ້ອງໆ. ໄດ້ເງິນແລ້ວກໍຊິໄປອອກຊົນນະບົດທຸກຄົນ ຫາເງິນອອກຊົນນະບົດ. ຝາກຕິດຕາມໃຫ້ກຳລັງໃຈບ່າວເລ່ຄືເກົ່າເດີ. ດຽວຊິໄປທັກທາຍນ້ອງອອນເພິ່ນກ່ອນ ເພິ່ນໄດ້ຫຼາຍແລ້ວບໍ່? ເພິ່ນກະເດີນທາງມາຮັບຈ້າງຄືກັນພີ່ນ້ອງ. ຊ່ວງນີ້ແບບວ່າທາງບ້ານບ່າວເລ່ມີປະຊາຊົນລາວນີ້ແຫຼະ ສ່ວນມາກເປັນທາງແຂວງສາລະວັນ ເພິ່ນມາຮັບຈ້າງເກັບກາເຟຂອງບໍລິສັດຫວຽດເນາະ ຫວຽດມາສຳປະທານລົງທຶນປູກກາເຟຢູ່ລາວ. ຄືທາງບ້ານບ່າວເລ່ກະມີແຕ່ຫວຽດນາມເນາະມາລົງທຶນ. ປູກກາເຟແບບວ່າສຳປະທານດິນນະ ປູກແລ້ວເຂົາເຈົ້າຈ້າງຄົນລາວເກັບ. ສ່ວນມາກກໍເປັນພີ່ນ້ອງທາງແຂວງສາລະວັນ ທາງສະຫວັນນະເຂດ ທາງເມືອງກະລຶມເນາະ ທາງບ້ານນອກ ສ່ວນຫຼາຍເຂົາເຈົ້າມາເກັບ ມາຮັບຈ້າງຫັ້ນນະທຸກຄົນ ເພາະວ່າໂລໜຶ່ງກະແພງ ໂລ 5000 ປີກາຍໂລໜຶ່ງກິໂລລະ 2000 ປີນີ້ກິໂລລະ 5000. ໂອ້ ຊິໄດ້ຈັກຄຸເດີທຸກຄົນ ຊິພໍຢູ່ບໍ່ຄ່ານ້ຳມັນເດີນທາງໄປຊົນນະບົດ? ມື້ນີ້ເອົາຈັກສີ່ກະຄຸ ຄັນຊິໄດ້. ອັນນີ້ເປັນກາເຟແບບວ່າກາຕິມໍ ເປັນອາຣາບິກາ ວ່າໂຣບັດຕາ ເຮົາບໍ່ຈັກເນາະ ແຕ່ສ່ວນມາກເຂົາຈະນິຍົມປູກກາເຟແບບນີ້ແຫຼະ ກາເຟກາຕິມໍ. ໄດ້ຫຼາຍບໍ່? ໂອ້ ເຕັມຄຸນີ້ຈັກໂລ? 7-8 ໂລ. 8 ໂລ. ໂລເທົ່າໃດເພິ່ນຈ້າງ? ໂລ 3500. ອ້າວ ບໍ່ແມ່ນ 5000 ບໍ່? ບໍ່. ອໍ ໂລ 3500 10 ໂລກະ 35000. ມື້ໜຶ່ງໄດ້ຈັກໂລສູງສຸດ? 60-70 80-90. ໂອ້ ເກືອບເປັນຮ້ອຍ ຖ້າ 100 ໂລກະ ແລ້ວແຕ່ມັນໝາກ ມັນສຸກໄດ້. ມີບໍ່ຫຼາຍເນາະ ສູງ 100 ໂລກະ 350,000. 350,000 350,000 ບາດ. ດ້ວງເຈາະ ຄົນເກັບຫຼາຍບໍ່? ຫຼາຍ ເຂົາເກັບຢູ່ພຸ້ນ. ໂອ້ ເກັບກາເຟ ກາເຟແພງປີນີ້ເນາະ. ແມ່ນ ໂລລະທາງປາກຊ່ອງ 25000 ຢູ່ນີ້ 21000 22000. ກາເຟເຂົາເນາະ ກາເຟເຮົາ. ບໍ່ເຈັບແອວປະໂທ້ ເຮັດນີ້ນະ? ເຈັບເນາະ ກິນຢາ. ເອີ ເກັບກາເຟໄດ້ຫຼາຍເຕີບນີ້ ໃກ້ຊິເຕັມແລ້ວທຸກຄົນ. ກະຕິມໍ. ເດີ ເກັບກາເຟນຳກັນ. ຊວນ FC ມາເກັບກາເຟແດ່. ເກັບກາເຟຮັບຈ້າງ. ເກັບກາເຟຮັບຈ້າງ ວັນລະ ແລ້ວແຕ່ເຮົາໄວເຮົາຊ້າເນາະ ຕົວນີ້. ອັນນີ້ບໍ່ແມ່ນເປັນວັນ ເປັນກິໂລ ເຂົາຈ້າງເປັນກິໂລ ໂລລະ 5000 ບໍ່? ບໍ່ ໂລ 3500 ນີ້. ໂລ 3500 ໂລ 3500 ກີບ ຖ້າໄດ້ 100 ໂລກະປະມານ 350,000 ກີບ. ມື້ໜຶ່ງກະຊິໄດ້ອີກປະມານ 200,000 ປາຍ. ບໍ່ໄດ້ດອກ ໄດ້ບໍ່? ໄດ້. ໂອ້ ໂອ້ ຊິເຈັບແອວປະໂທ້ ມັນເປັນ 10 ໂລເດ້ຄຸໜຶ່ງເນາະ. ບໍ່ຮອດດອກ. ປະມານ 7-8 ໂລ ເຮົາປູກຕົວເອງ. ມັນຢາກຫຼົ່ນ ມັນສຸກແຮງ ມັນຢາກຫຼົ່ນ. ແມ່ນ ມັນສຸກຫຼາຍ ມັນກະຫຼົ່ນ. ບໍ່ຮູ້ວ່າທາງຝັ່ງໄທ ບ່ອນທີ່ເຄີຍປູກ ໂລເທົ່າໃດແລ້ວດຽວນີ້? ຢູ່ລາວ 25000 ກີບ ທາງປາກຊ່ອງ ທາງທ່າແຕງກະ 21000. ຄືສວນກາເຟ ຢູ່ປະເທດລາວ ໝ່ອງທີ່ສາມາດປູກກາເຟໄດ້ ມີແຄ່ສາມຕົວເມືອງ ເມືອງປາກຊ່ອງ ແຂວງຈຳປາສັກ ແລ້ວກະເມືອງທ່າແຕງ ແຂວງເຊກອງ ແລ້ວກະເມືອງດາກຈຶງ ແຂວງເຊກອງເນາະ ທີ່ສາມາດປູກກາເຟເກີດ. ທາງອື່ນປູກບໍ່ເກີດ ເພາະວ່າ ເປັນເຂດຮ້ອນເນາະ. ບໍ່ຮູ້ວ່າເປັນຫຍັງ ຫຼືວ່າມັນບໍ່ມັກ ແບບວ່າມັນບໍ່ຖືກກັບອາກາດ. ມີແຄ່ສາມຕົວເມືອງທີ່ສາມາດປູກກາເຟໄດ້ແບບນີ້ເນາະ. ຄື FC ຢາກມາຊື້ດິນ ຫຼືວ່າໃຫ້ໄດ້ຢູ່ລາວ ຢາກປູກກະສາມາດຊື້ໄດ້ຢູ່ທາງປາກຊ່ອງກັບເມືອງທ່າແຕງ ເມືອງດາກຈຶງ. ເຂດຮ້ອນຈະປູກບໍ່ເກີດເດ້ທຸກຄົນ. ໂອ້ ມັນຫຼົ່ນ ມັນສຸກແຮງ ມັນກໍເລີຍຫຼົ່ນ. ບໍ່ເກັບ ດຽວຈັກໜ່ອຍເຈົ້າຂອງເຂົາມາເຫັນເຂົາຮ້າຍເດ້ ຊິວ່າ ໂອ້ ເກັບກາເຟບໍ່ລະອຽດ ແລ້ວບໍ່ຈ່າຍເງິນ. ບໍ່ໄດ້ຖ່າຍ ບໍ່ໄດ້ເຮັດຄລິບອີກບໍ່ເຈົ້າ? ບໍ່ ພັກກ່ອນ. ພັກກ່ອນ ພັກຫາເງິນກ່ອນ. ແມ່ນ. ພັກຫາເງິນກ່ອນ ເຮັດຢູທູບບໍ່ໄດ້ເງິນ ມາເກັບກາເຟກ່ອນ. ເກັບຈັກມື້ແລ້ວ? ສີ່ຫ້າມື້ນີ້. ໄດ້ເທົ່າໃດ ຫຼາຍບໍ່? ໂອ້ ຄືກັນ ບໍ່ທັນໄດ້ໄປເອົາ. ເພິ່ນໄປເອົາ. ເກັບແລ້ວກະ ຫົວໜ້າບໍ່ທັນຈ່າຍ. ແມ່ນ ຖ້າເອົາບາດດຽວ ບາດຮອດມື້ເອົາ. ໂອ້ ໄດ້ຫຼາຍ ຫຼາຍໝື່ນ ບໍ່ຮອດໝື່ນດອກ ຕາມເບິ່ງ. ບໍ່ຮອດໝື່ນດອກ ຕົວຢ່າງກໍໄດ້ບໍ່ ແຕ່ ຄືໃສ່ແນວນັ້ນ ບໍ່ເຈັບແອວຫວາ? ສີ່ຫ້າພັນ. ໂອ້ໂຫ ເຂົາເຄີຍໃສ່. ໜັກກວ່າອຸ້ມລູກ. ເກັບ ບໍ່ກວນແລ້ວ ຈັກໜ່ອຍບໍ່ໄດ້ກາເຟ ຫຼືບໍ່ໄດ້ເງິນ. ເຮົາກໍຍັງບໍ່ທັນເຕັມຢູ່ຄົນ ໜ່ວຍກໍງາມ ເຕັມນີ້ປະມານຢູ່ 8 ກິໂລ 8 ຫຼື 10. ຈະໄດ້ ດຽວຊິຖ່າຍໃໝ່ ຊິຖ່າຍບາງທີຕອນເມືອເບິ່ງໄດ້ຈັກກິໂລ ແລະໄລ່ເປັນເງິນໄດ້ເທົ່າໃດ ກຸ້ມຄ່າບໍ່ ຫຼືວ່າບໍ່ກຸ້ມຄ່າ ລະຫວ່າງເຮັດວຽກຢູ່ໄທເປັນວັນ ວັນລະ 400-500 ກັບມາເກັບກາເຟຢູ່ລາວ ອັນໃດມັນຊິຄຸ້ມກວ່າກັນ? ດຽວບັດເມືອຊິຊັ່ງນ້ຳໜັກ ແລ້ວກໍເບິ່ງໄດ້ເທົ່າໃດ ໄລ່ເປັນເງິນເດີທຸກຄົນ. ສຸກງາມແຮງ. ໂອ້ ຄ່ຳແລ້ວທຸກຄົນ ບໍ່ໄດ້ກາເຟຊ້ຳ. ນີ້ ເກັບເບິດມື້ທຸກຄົນ. ຄັບນີ້ ໄດ້ເກືອບວ່າສອງກະສອບ. ນີ້ໜ້າຊິປະມານ 40 ກິໂລ ນີ້ໜ້າຊິ 20 ປາຍ ໄດ້ຢູ່ປະມານ 60 ປາຍ 70 ໂລໜຶ່ງ 3500 10 ໂລກໍ 35,000 20 ໂລກໍ 20 ໂລກໍ 70 40 ໂລກໍ 140,000 ປະມານ 150,000 ກີບພີ່ນ້ອງ 150,000 ກີບ ບໍ່ຮູ້ວ່າຖືກຈັກຮ້ອຍເງິນບາດໄທເນາະ. ໂອ້ ຄ່ຳແລ້ວທຸກຄົນ ກໍຊິໄດ້ກັບເດີ. ຝາກໃຫ້ກຳລັງໃຈບ່າວເລ່ຄືເກົ່າພີ່ນ້ອງ ມາຮັບຈ້າງເກັບກາເຟ. ນ້ອງອອນກໍໄດ້ສອງກະສອບ ສອງກະສອບ ເພິ່ນເກັບໄວເດ້ ແຕ່ວ່າເພິ່ນກອງຢູ່ພຸ້ນແຫຼະ. ໄວ້ພໍ້ກັນຄລິບໜ້າເນາະ ດຽວຄລິບໜ້າຊິພາພີ່ພານ້ອງໄປຫາໃສ່ກັບດັກໜູ ຕາມທີ່ນ້ອງອອນເພິ່ນວ່າ ບາງທີວ່າເປັນແນວໃດ ໝານຫຼືບໍ່ ກໍພາພີ່ພານ້ອງໄປເບິ່ງເດີ. ຝາກກຳລັງໃຈຄືເກົ່າເນາະ. ກັບພີ່ນ້ອງ. ແຕ່ວ່າກາເຟຢູ່ລາວນີ້ ດຽວນີ້ຄືບ່າວເລ່ເວົ້າແຫຼະ ມັນລາຄາຂຶ້ນໂຕທຸກຄົນ. ທາງບ້ານບ່າວເລ່ນີ້ ຕອນນີ້ກະ 21,000 ທາງເມືອງປາກຊ່ອງ 25,000 ກີບ ຖືວ່າທະລຸໄປແບບສູງສຸດເນາະ ບໍ່ເຄີຍມີມາກ່ອນພີ່ນ້ອງ. ນີ້ກໍຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈເນາະ. ບ່າວເລ່ຄືເກົ່າພີ່ນ້ອງ ກໍບໍ່ໄດ້ສູ່ລົງຄລິບ ຄາວຽກຕິດທຸລະພີ່ນ້ອງເອີຍ ບໍ່ຄ່ອຍສະບາຍແດ່ເນາະ. ສຳລັບຄລິບນີ້ສະບາຍດີ.